ແຕ່ວ່າພິກັດເມືອງເຊໂປນ ແຂວງສະຫວັນນະເຂດເນາະ ທ່ານຜູ້ຊົມເນາະ. ຈາກມຸກດາຫານມາບ້ານນ້ອງວາດນີ້ກໍ 250 ກິໂລພຸ້ນແຫຼະ ທ່ານຜູ້ຊົມ. ຖ້າ FC ຢາກມາຫຼິ້ນນຳກະ ຊ່ອຍແດ່ກວ່າ ນ້ອງວາດຄົນສວຍ ຢາກໄດ້ຫ້ອງນອນ ຢາກໄດ້ຫ້ອງນອນ ແມ່ນ ຢາກໄດ້ຫ້ອງນອນເປັນຂອງຕົວເອງຫັ້ນນະ ສຳບາຍ. ສະບາຍດີ ສະບາຍດີ ແລະ ສະຫວັດດີເດີ. ມາຢ້ຽມນ້ອງວາດຄືເກົ່າ ທ່ານຜູ້ຊົມເນາະ. EP ນີ້ກະ ຫຼັງຈາກລົງຄລິບປ່ອຍໄປກະ ຄ່ອນຂ້າງຈະມີກະແສຕອບຮັບເນາະ. ກະມື້ນັ້ນເຮົາຖ່າຍສະເພາະຢູ່ໃນເຮືອນ ມື້ນີ້ມາໃຫ້ເບິ່ງຄວາມເປັນຢູ່ຂອງນ້ອງວາດພ້ອມເນາະ. ຊີວິດຂອງນ້ອງວາດນີ້ກະເປັນຕາສົງສານເດ້ ທ່ານຜູ້ຊົມເນາະ. ນີ້ດ້ານຫຼັງແມ່ນເຮືອນເພິ່ນເນາະ. ດຽວບ່າວຈອຍຈະປິ່ນກ້ອງໄປໃຫ້ເບິ່ງເດີ. ຄວາມເປັນຢູ່ຂອງນ້ອງເພິ່ນເນາະ ກະຄ່ອນຂ້າງຈະລຳບາກ ທ່ານຜູ້ຊົມ. ແມ່ເພິ່ນກະມີລູກຢູ່ສາມຄົນເນາະ. ແມ່ກະຢູ່ໂສດເນາະ ລ້ຽງດ່ຽວ ແມ່ລ້ຽງດ່ຽວວ່າຊັ້ນຊະ. ດ້ານຫຼັງເປັນເຮືອນນ້ອງເພິ່ນເດີ. ດຽວບ່າວຈອຍຈະປິ່ນກ້ອງໄປໃຫ້ເບິ່ງ. ເຮືອນນ້ອງວາດລະ ທ່ານຜູ້ຊົມເນາະ. ມີເຮືອນເພິ່ນຢູ່ກໍ ໂອ້ຍ ໜ້າສົງສານນະເລີຍ. ແຕ່ກ່ອນບໍ່ມີໄຟຟ້າເດ້ ແຕ່ກ່ອນບ່າວຈອຍໄດ້ງົບຜູ້ໃຫຍ່ຊ່ວຍເຫຼືອ ເພິ່ນຊື້ໂຊລາເຊວມາຕິດຢູ່ເທິງຫຼັງຄາ. ດຽວນີ້ເພິ່ນຕໍ່ໄຟກັບເຂົາຄືນແລ້ວບໍ ກະຍັງໃຊ້ໄຟລວມ ທ່ານຜູ້ຊົມເນາະ. ບໍ່ໄດ້ໃຊ້ໄຟເປັນຂອງຕົວເອງເດ້ ໃຊ້ໄຟລວມ ເຂົ້າໄຟຟ້າຫັ້ນນະ ໄຟຟ້າລວມ. ນ້ອງເພິ່ນກໍຢາກໄດ້ຫ້ອງນອນຢູ່ຕາລ່າງນີ້ ທ່ານຜູ້ຊົມເນາະ ຢູ່ຕາລ່າງ. ນ້ອງວາດເພິ່ນຢາກໄດ້ຫ້ອງນອນເປັນຂອງຕົວເອງວ່າຊັ້ນຊະ ຂອງຕາລ່າງ. ເພິ່ນຈະກໍ່ອ້ອມຫ້ອງນອນຢູ່ຕາລ່າງເລີຍເນາະ ໃນເຮືອນເທິງໆເພິ່ນ. ແຕ່ວ່າຄວາມຝັນຂອງນ້ອງເພິ່ນຢາກມີຫ້ອງນອນ ຢາກມີຫ້ອງນອນ. ໂອ້ຍ ຕົວນີ້ລອຍແລ້ວທ່ານຜູ້ຊົມ. ຄວາມຝັນຂອງນ້ອງວາດເພິ່ນຢາກມີຫ້ອງນອນເປັນຂອງຕົວເອງເນາະ. ເຮືອນຄົວເພິ່ນກໍຢາກຢູ່ ຢາກເຮັດຢູ່ຕາລ່າງ ຫ້ອງນອນຢູ່ຕາລ່າງ ເຮືອນຄົວຢູ່ໝ່ອງນັ້ນ. ແຖວນີ້ທ່ານຜູ້ຊົມ ນ້ອງເພິ່ນ ຊິມີຜູ້ໃຫຍ່ໃຈບຸນມີງົບສ້າງໃຫ້ນ້ອງເພິ່ນບໍ່ເນາະ ທ່ານຜູ້ຊົມ. ດຽວນ້ອງເພິ່ນລົງມານັ່ງຢູ່ລຸ່ມ ເຮົາຊິຖາມ. ເພິ່ນເວົ້າແຕ່ດົນແລ້ວ ສ່ວນບ່າວຈອຍກະໄດ້ເປັນສະພານບຸນໃຫ້ແຕ່ກ່ອນ ກະແມ່ນພວກໂຊລາເຊວຢູ່ໃນຫ້ອງນ້ຳເດ້ ຫ້ອງນ້ຳນີ້ກະເນາະ. ຄືບ່າວຈອຍໄດ້ເອົາລົງສອງຊ່ອງ ຄລິບນ້ອງວາດນີ້ເນາະ ມີຊ່ອງຫຼັກ ແລ້ວກໍຊ່ອງບ່າວຈອຍ Channel ນີ້ເນາະ ທ່ານຜູ້ຊົມ. ແມ່ເພິ່ນລະຍ່າງລົງຕາລ່າງ. ນີ້ ນ້ອງວາດລົງມາແລ້ວ. ນ້ອງວາດ ສະບາຍດີ FC ແດ່. ສະບາຍດີ. ນ້ອງວາດສາວລາວ ມື້ນີ້ບໍ່ໄດ້ໄປວຽກອີກມື້ນີ້? ບໍ່. ເປັນແນວໃດມື້ນີ້ບໍ່ໄດ້ໄປ? ຮູ້ສຶກຈັ່ງໃດແບບມື້ 50 ເດ້ ໄດ້ແລ້ວກໍໝົດ ໄດ້ກໍໝົດ. ບໍ່ໄດ້ຊື້ເຂົ້າ ແມ່ວ່າ ໂອ້ ເງິນໄປໃສໝົດ ມີແຕ່ໄປຫຼິ້ນ ໄປຫຼິ້ນ. ເຂົ້າກໍບໍ່ໄດ້ຊື້ ເພິ່ນວ່າ ເອົ້າ ບໍ່ມີຮອດເງິນ ບໍ່ເຫັນຮອດເງິນຊ້ຳ. ໄປເຮັດວຽກແລ້ວບໍ່ໄດ້ເງິນເປັນກ້ອນວ່າຊັ້ນຊະ. ແມ່ນ. ແລ້ວຮູ້ສຶກຂີ້ຄ້ານບໍ່ ຫຼືວ່າແນວໃດ? ທໍ້ເນາະ. ແມ່ນ. ໂອ້ 50,000 ກີບ ບໍ່ໄດ້ຮອດວັນລະ 100 ຊ້ຳ ທ່ານຜູ້ຊົມ. ມັນກໍແມ່ນຫັ້ນແຫຼະ. ເຮັດໄດ້ສະບັດນີ້ ຫາວຽກງານເຮັດໃໝ່. ແມ່ນ ຫາໃໝ່ ແບບວ່າຫາເງິນເດືອນນະ ຈະເປັນເງິນເດືອນ. ເອົາເປັນເງິນກ້ອນເນາະ ເງິນເດືອນເນາະ. ແມ່ນ. ໂອ້ FC ເຮົາກໍຊິບໍ່ມີນະບໍ ຜູ້ໃຈບຸນນະເນາະ. ສົງສານນ້ອງວາດໄດ້ ທ່ານຜູ້ຊົມ. ຊ່ວງນີ້ງານກໍເຂົາຈ້າງເປັນລາຍວັນເດ້ ມັນບໍ່ໄດ້ເງິນເປັນກ້ອນເນາະ. ມັນກໍເວົ້າງ່າຍໄປ ມັນທໍ້ຫັ້ນແຫຼະ. ແມ່ນ ໄດ້ເງິນເທື່ອລະໜ້ອຍ ແລ້ວກໍນ້ອງເພິ່ນກໍໂຈະ ຢຸດພັກຜ່ອນກ່ອນ ຫາງານໃໝ່ເນາະ. ແມ່ນ. ແມ່ກໍວ່າເອົາຫາມາ ເຂົາຈ່າຍເປັນລາຍວັນເດ້ ມັນກໍຊື້ຫັ້ນຊື້ນີ້ກໍໝົດໄປເນາະ. ແມ່ນ. ກໍສົມມຸດວ່າເຮົາໄດ້ເງິນເປັນກ້ອນ ເດືອນໜຶ່ງຈັກ 2-3,000 ບາດ ກໍຍັງໄຄໆແດ່ ກໍກັບມາກໍຊື້ເຂົ້າ ເຂົ້າກະສອບໜຶ່ງ 1,000 ກວ່າບາດແລ້ວເດ້. ໄດ້ເຂົ້າເດືອນໜຶ່ງ ໄດ້ເຂົ້າສອບໜຶ່ງກໍຍັງດີ ເພິ່ນວ່າ. ແມ່ນ. ແມ່ນ ລາວວ່າປະມານ ນີ້ກໍບໍ່ໄດ້ເລີຍ ບໍ່ໄດ້ເລີຍເນາະ. ແມ່ນ ໄດ້ແລ້ວກໍໝົດ 50 ພັນມື້ໜຶ່ງ. ຊິເຮັດຫຍັງເນາະ. ແມ່ນ. ກໍລາຍໄດ້ໜ້ອຍອີ່ຫຼີຫັ້ນແຫຼະ. ເອົາ ອ້າຍກໍຊິຫາວິທີທາງຊ່ອຍໃຫ້ມີລາຍໄດ້ເນາະ. ລາງເທື່ອມີ ໂດຍ FC ເພິ່ນໃຈບຸນ ເພິ່ນສົງສານ ເພິ່ນຝາກເງິນມາ ພໍໄດ້ຊື້ເຂົ້າກິນແດ່ເນາະ. ໂດຍ. ສະພາບນ້ອງເພິ່ນກໍເຫັນນີ້ແຫຼະ ເຮືອນຊານທ່ານຜູ້ຊົມ. ນີ້ກໍກ້ອງຕີລາງ ນີ້ກໍນ້ອງເພິ່ນມີຄວາມຄິດຄວາມຝັນວ່າ ຢາກໄດ້ອັນຫ້ອງນອນຢູ່ກ້ອງຕາລາງເນາະ. ແມ່ນ. ເວົ້າຕອນນັ້ນ ເອົາກໍ່ໝົດເລີຍບໍ່ ກໍ່ແຖວຕາລາງ? ກໍ່ແຖວນີ້ແຫຼະ ແຖວເຮືອນນີ້ ເຮືອນຄົວບໍ່ກໍ່ກໍໄດ້. ເຮືອນຄົວນັ້ນ ເອົາອັນນັ້ນອອກເລີຍເນາະ. ແມ່ນ. ເຮືອນຄົວ ຖ້າໄດ້ແທ້ເອົາລົງຢູ່ລຸ່ມ. ເອົາລົງຢູ່ລຸ່ມ ໄປເຮັດເຮືອນຄົວຢູ່ລຸ່ມກໍໄດ້. ມັນກໍເໝາະສົມແຮະ. ແມ່ນ. ເວລາເຂົ້າຫ້ອງນ້ຳ ອອກແຕ່ເຮືອນຄົວເຂົ້າຫ້ອງນ້ຳເລີຍແບບນັ້ນນະ. ແມ່ນ. ແຕ່ວ່າເບື້ອງ ມັນຍັງບໍ່ມີເງິນເນາະ ແຕ່ວ່າຄວາມຝັນວ່າຊັ້ນຊະ. ແມ່ນ ຄວາມຝັນຊື່ໆ. ຄວາມຝັນຂອງສາວນ້ອຍຜູ້ໜຶ່ງທ່ານຜູ້ຊົມ ແຕ່ທີ່ຈິງຢາກໄດ້ແຮງແມ່ນຫ້ອງນອນແລ້ວເນາະ. ແມ່ນ. ນີ້ຫ້ອງນອນຕາມນີ້ແຫຼະທ່ານຜູ້ຊົມ ກໍ່ອ້ອມຕີລາງ ເພາະວ່າຢາກມີຫ້ອງນອນເປັນຂອງຕົວເອງ ເປັນສ່ວນຕົວເນາະ. ແມ່ນ. ເປັນສາວແລ້ວເດ້. ເປັນສາວແລ້ວຍາກ ບໍ່ມີຫ້ອງສ່ວນຕົວ. ມີບໍ່ຜູ້ໃຫຍ່ໃຈບຸນຊິເຮັດໃຫ້ເນາະ ຜູ້ບ່າວ. ດຽວບ່າວຈ່ອຍເປັນສະພານບຸນໃຫ້ໄດ້ເດີທ່ານຜູ້ຊົມເນາະ. ໂດຍ. ແຕ່ນ້ອງເພິ່ນກໍລຳບາກແທ້ທ່ານຜູ້ຊົມ ເຫັນລາວກໍຊຸມື້ນີ້ກໍ ໂອ້ ສູ້ຊີວິດຂະໜາດນີ້ເດ້ ຫາເງິນຊື້ເຂົ້າກິນ ບໍ່ແມ່ນຫາເງິນໄປທ່ຽວໄປຫຼິ້ນຢ່າງອື່ນເນາະ. ແມ່ນ. ລຳບາກເລີຍນ້ອງເພິ່ນກໍ ຄິດວ່າໄປຫາງານຫຍັງອີກບັດນີ້? ໄປຫາລ້າງຖ້ວຍນັ້ນແຫຼະ ແບບວ່າຈ່າຍເປັນເດືອນເດ້. ຫາລ້າງຖ້ວຍ. ແມ່ນ. ງານອື່ນເດ້ ງານແບບຂາຍຂອງ ຂາຍເສື້ອຜ້າ ຂາຍຫຍັງເດ້ ບໍ່ໄດ້ໄປເບິ່ງໄປຫາບໍ່? ບໍ່ ເຂົາບໍ່ໄດ້ຫາ. ຫຼືວ່າລົງໄປແຖວອື່ນບໍ່? ໄປຫາແຖວອື່ນບໍ່? ໄປບໍ່ນອກ ແຖວເຊໂປນໄດ້ຢູ່ ເຊໂປນແບບມັນໄກໂພດ. ໄກເນາະ. ຖ້າວ່າໄປໄກ ໄກເລີຍ. ຖ້າໄປໄກ ໄກເລີຍເນາະ. ແມ່ນ. ແບບວ່າຍັງຢູ່ແຖວນີ້ ກັບມາເຮືອນໄດ້ຢູ່ ວ່າໄປໄກ ໄກເລີຍ ສະບາຍ. ປີໜຶ່ງມາເທື່ອໜຶ່ງ ແລ້ວກໍເທີນໄປເລີຍ. ປີໜຶ່ງມາເທື່ອໜຶ່ງເນາະ. ແມ່ນ. ຄັນຫາລະຫາແຖວບ້ານເຮົານີ້ກໍໄກກັນເນາະ. ແມ່ນ. ເຮັດງານຫັ້ນນະ ຄັນວ່າໄປໄກເລີຍກໍໄກເລີຍລາວວ່າ ໄປຕ່າງແຂວງເລີຍເນາະ ຕ່າງຈັງຫວັດພຸ້ນໄປ. ແມ່ນ. ຕ່າງແຂວງແຫຼະ ລາວເອີ້ນຕ່າງແຂວງ. ງານທີ່ມັກ ຄິດວ່າງານຫຍັງທີ່ມັກ? ງານຫຍັງກໍໄດ້ ໄດ້ໝົດ. ຂາຍເສື້ອຜ້າບໍ່ ຫຼືວ່າເສີບອາຫານບໍ່ ຫຼືວ່າຄິດວ່າໂຕໃດມັກຫັ້ນ? ມັກໝົດທັງຄູ່ຫັ້ນແຫຼະ. ຄັນໄດ້ງານຊື່ໆນະ ຂໍໃຫ້ໄດ້ເງິນເນາະ. ແມ່ນ. ຂໍໃຫ້ໄດ້ເງິນເປັນກ້ອນ ເຮັດໄດ້ໝົດ ລ້າງຖ້ວຍ ແມ່ນ ລ້າງຈານ ຊັກເສື້ອຜ້າ. ແມ່ບ້ານນີ້ກໍມັກຢູ່ບໍ່? ກໍເຮັດໄດ້ບໍ່? ມັກຢູ່ ແມ່ບ້ານກໍມັກ. ລຸ້ນນີ້ບໍ່ເປັນແລ້ວແມ່ບ້ານເນາະ ໄປຢູ່ອັນນັ້ນກໍໄດ້ລະ. ໂອ້ ໂອ້ຍເນາະ ເອົາ ຜູ້ທີ່ຫາເງິນຍາກກໍຍາກເດ້ທ່ານຜູ້ຊົມ ຜູ້ທີ່ລຳບາກເດ້ ຜູ້ທີ່ຫາເງິນງ່າຍກໍງ່າຍ ຄືວ່າລະ ຜູ້ລວຍກໍລວຍອີ່ຫຼີ ຜູ້ຈົນກໍຈົນອີ່ຫຼີ ຜູ້ລຳບາກກໍລຳບາກອີ່ຫຼີ. ຄົນເຮົາຮອດຍາມມັນລຳບາກ ສະຕາມຊ່ວງຂາລົງວ່າຊັ້ນຊະ ຊ່ວງມັນຂາຂຶ້ນ ເຮັດໃດກໍໄດ້ເນາະ. ແມ່ນ. ຄືນ້ອງວາດຊ່ວງນີ້ແລ້ວກໍຄືວ່າແຫຼະ ງານກໍບໍ່ໝັ້ນຄົງ ລາຍໄດ້ບໍ່ມີ ຂາດເຂີນທາງຄອບຄົວແດ່ເນາະ. ແມ່ນ. ຫາແລ້ວເນາະງານເນາະ. ຫາແລ້ວ. ໄດ້ແລ້ວບໍ່ ຫຼືຍັງ? ຍັງ. ຍັງເນາະ. ເຮັດໃດ ຈັກໜ້ອຍສົງການນີ້ກໍບໍ່ມີເງິນໄປຫຼິ້ນນຳໝູ່ນຳຄູ່ອີກເດ້ ໃກ້ເດ້ສົງການນີ້ນະ. ແມ່ນ. ບໍ່ທັນແທ້ໆ ໄປຕູດໝູ່ເອົາ ຄັນບໍ່ຊວນໄປຫຼິ້ນສົງການບໍ່ມີເງິນ. ຂໍຕູດແດ່ ວ່າໄປກໍໄປ. ຂໍຕູດ ຂໍຕູດຄືຂໍໄປກິນນຳໝູ່ຫັ້ນແຫຼະ ຄວາມໝາຍຄຳວ່າຂໍຕູດ. ແມ່ນ. ໄປອາໄສໝູ່ນັ້ນເນາະ ອາໄສເພື່ອນ ກິນນຳເພື່ອນນັ້ນແຫຼະ ອອກເລັກອອກນ້ອຍຫັ້ນແຫຼະ. FC ເພິ່ນກໍຖາມວ່ານ້ອງວາດຢູ່ແຂວງໃດ? ນ້ອງວາດນີ້ແຂວງສະຫວັນນະເຂດ ເມືອງເຊໂປນເດີທ່ານຜູ້ຊົມເນາະ. ສ່ວນບ້ານນີ້ບໍ່ຈະບໍ່ບອກເນາະ ພິກັດບ້ານ ເພາະວ່າດຽວມັນຊິມີບັນຫາ ການບອກພິກັດທີ່ຢູ່ແບບອັນນັ້ນຈົບດີແລ້ວມັນເນາະ. ແມ່ນ. ບໍ່ຂໍບອກວ່າຢູ່ບ້ານໃດ ແຕ່ວ່າພິກັດເມືອງເຊໂປນ ແຂວງສະຫວັນນະເຂດເນາະທ່ານຜູ້ຊົມເນາະ. ຈາກມຸກດາຫານມາບ້ານນ້ອງວາດນີ້ກໍ 250 ກິໂລພຸ້ນແຫຼະທ່ານຜູ້ຊົມ. ຖ້າ FC ຢາກມາຫຼິ້ນນຳກະໄກເດ້ ແຕ່ວ່າມາບ້ານບ່າວຈ່ອຍນີ້ກໍມີໝ່ອງພັກໝ່ອງອັນນັ້ນຈົບເຈືອດອກ. ໂອ້ ຄືນັ່ງຊຶ້ງແທ້ເນາະບັດນີ້ເນາະ. ຄິດວ່າກໍ່ບລັອກບໍ່ ຫຼືກໍ່ດິນຫຍັງຫ້ອງນອນ? ກໍ່ບລັອກ. ກໍ່ບລັອກເອົາເນາະ ປູພື້ນ ປູກະໂລຢ່າງດີເນາະ. ໂອ້ ທີ່ຈິງກໍບໍ່ໄດ້ໝົດຫຼາຍດອກ ເຮັດນີ້ກໍ ສອງຫ້ອງໜຶ່ງ. ເຮັດເປັນຫ້ອງດຽວເລີຍແລ້ວນີ້ ກວມໝົດກ້ອງຕີລາງ. ແມ່ນ. ຢາກມີຫ້ອງນອນເນາະ. ອັນນີ້ເຮັດເພດານເອົາ. ແມ່ນ ຕີເພດານທຳມະດາເອົາ. ແມ່ນ. ຕີເພດານທຳມະດາເອົາ ປູສາດທາງເທິງ ບໍ່ໃຫ້ປັດຂີ້ເຫຍື້ອລົງລຸ່ມແລ້ວໄດ້. ແມ່ນ. ອັດໃສ່ໜ້າຕົງໜ້າຕ່າງອັນດຽວທາງຫຼັງຈົບ. ໃສ່ໜ້າຕ່າງອັນດຽວ ປ່ອງຢ້ຽມອັນດຽວ ວົງກົບໜ້າຕ່າງອັນດຽວພໍ ຫຼືວ່າສອງເນາະ ສອງຂ້າງນັ້ນຂ້າງນີ້ ທາງນີ້ທາງເຂົ້າ. ແມ່ນ. ກໍໜ້າຈະບໍ່ໝົດຫຼາຍດອກງົບເຮັດຕົວນີ້ ແຕ່ມັນຄ່າສ້າງຫັ້ນແຫຼະຊິແພງໆໜ້ອຍໜຶ່ງ ກໍເບິ່ງເຮົາຕົວຈິງເຮົາເຮັດຫັ້ນແຫຼະ. ຊິມີຜູ້ໃຫຍ່ໃຈບຸນບໍ່ FC ບ່າວຈ່ອຍມາເຮັດຫ້ອງນອນໃຫ້ນ້ອງວາດບໍ່ເນາະ? ຊ່ອຍແດ່ກວ່າ ນ້ອງວາດຄົນສວຍ ຢາກໄດ້ຫ້ອງນອນ. ຢາກໄດ້ຫ້ອງນອນ. ແມ່ນ ຢາກໄດ້ຫ້ອງນອນເປັນຂອງຕົວເອງຫັ້ນນະ ສຳບາຍ. ໄດ້ ໄດ້ ໃຈເຢັນໆ ໃຈເຢັນໆ ດຽວມີຜູ້ໃຫຍ່ໃຈບຸນເພິ່ນຍື່ນມືເຂົ້າມາຊ່ອຍດອກ. ໂດຍ. ຄ່ອຍໆ ອ້າຍຫາກະປ່ອຍຄລິບບໍ່ເທົ່າໃດຄລິບໜຶ່ງ. ໃຈເຢັນ ໃຈເຢັນ ດຽວມີແນ່ນອນເນາະ. ແມ່ນ. ນີ້ທາງນີ້ເຮືອນນ້ອງເພິ່ນເນາະ. ໄຟ ດຽວນີ້ໄຟເອົາເຂົ້າແລ້ວ? ຍັງ. ຄືວ່າໃສ່ໄຟລວມບໍ່? ໃສ່ໄຟລວມມາແຫຼະ ຂໍຕໍ່ນຳເຂົາແບບສາກໂທລະສັບຊື່ໆ. ໂອ້ ຕໍ່ໄຟລວມສາກໂທລະສັບ. ແມ່ນ. ແນວອື່ນນີ້ສະບໍ່ໄດ້ໃສ່ ຕູ້ຢອກຕູ້ເຢັນນະ? ໃສ່ ໃສ່ແຕ່ຕູ້ເຢັນນັ້ນແຫຼະ. ກັບສາກໂທລະສັບ. ໝົດເທົ່ານັ້ນ. ດອກໄຟເດ້ສະ? ດອກໄຟດອກດຽວ. ດອກໄຟດອກ ຕາລາງນີ້. ເທິງເຮືອນ ເທິງເຮືອນເດ້? ບໍ່ ໃສ່ອັນນັ້ນເດ້ ໂຊລາເຊວຫັ້ນ. ແມ່ນ. ເດືອນເທົ່າໃດຈ່າຍໃຫ້ເພິ່ນ? ເພິ່ນລະເປັນຕູ້ເຢັນນະ ເປັນດອກ ສອງດອກ ຕູ້ເຢັນນະ. ດອກເທົ່າໃດລະ ດອກໄຟ? ເທົ່າໃດ 20 ພັນບໍ່ 25. 50 50 ເປັນດອກໄຟເດ້? ດອກໄຟ 20. 70 ເດືອນໜຶ່ງເນາະ. ແມ່ນ. ເດືອນ 100 ກວ່າບາດ. ກໍເຂົ້າໄຟນຳ ໄຟລວມເດ້ ໃຊ້ໄຟລວມນຳເຂົາເນາະ. ແມ່ນ. ກໍພໍໄດ້ໃຊ້ເນາະ. ຮອດໃສ່ດິນເຈົ້າທາງຂ້າງ. ອັນນີ້ກໍສວນເຈົ້າບໍ່ນີ້ກໍ? ແມ່ນ. ຕອນນີ້ລະເຂົາໃຫ້. ເຂົ້າຫ້ອງນ້ຳມາພີ້. ສວນນ້ອງວາດ ທາງພຸ້ນປູກຜັກຢູ່ນະ ພາເລາະໄປທາງພຸ້ນນະ. ບໍ່ໄດ້ປູກ ຍັງໝົດເລີຍ ຍັງ. ເປັນໃດຄືບໍ່ປູກ? ມັນໝົດໄປເສຍນ້ຳຜັກ. ຊ່ວງນີ້ປູກຜັກໄດ້ຢູ່ບໍ່? ແດດຮ້ອນ. ບໍ່ໄດ້. ໂອ້ ແດດເລີ່ມອອກເດ້ທ່ານຜູ້ຊົມ. ໃຫ້ທ່ານຜູ້ຊົມເບິ່ງເປັນ EP ນີ້ ສວນກ້ວຍລາວແຫຼະທ່ານຜູ້ຊົມ. ດິນນ້ອງເພິ່ນກໍບໍ່ໄດ້ກວ້າງ. ສວນຜັກນີ້ບໍ່ໄດ້ປູກບໍ່ລະ? ຕົ້ນກ້ວຍນີ້ກໍ ປູກຫັ້ນແຫຼະ ເຮັດນ້ຳຜັກ. ຕົ້ນກ້ວຍເພິ່ນນີ້ກໍຫຼາຍເນາະ. ມັນໝົດແລ້ວ ເປັນດອກມາເລີຍ. ປູກຜັກໃໝ່ບໍ່? ແມ່ນ ມັນຊິປູກຜັກໃໝ່. ປູກຜັກຫຍັງ? ຜັກຫອມ. ຫອມ ຜັກບົ່ວ. ແມ່ນ. ໄວ້ກິນ ໄວ້ກິນ. ຂາຍເດ້ ປູກຂາຍເດ້ ກ້ວຍກໍມີນະ. ກ້ວຍແລ້ວແມ່ບໍ່ຊິຂາຍ ມັນແກ່ຊະ. ປູກຂາຍພ້ອມ. ຊ່ວງນີ້ບໍ່ໄດ້ໄປຄ້າຂາຍເນາະ ຊ່ວງນີ້ເນາະ? ໄປ ກໍຢູ່ນີ້ໄປ ວານຊືນນີ້ກໍໄປເຊໂປນ. ໄປຢູ່ບໍ່? ພາແມ່ໄປຊື້? ແມ່ໄປຊື້ປາ. ໂອ້ ເພິ່ນໄປຢູ່ໄດ້ທຳເນາະ. ແມ່ນ. ແມ່ເພິ່ນຄ້າຂາຍເລັກນ້ອຍ ທ່ານຜູ້ຊົມ ຄ້າຂາຍຈັບຂາຍຂອງຢູ່ຂອງກິນເນາະ. ແມ່ນ. ປະ ມັນແດດຮ້ອນ ໄປນັ່ງຢູ່ໂຕະປະ. ບ່າວຈ່ອຍໃຫ້ເບິ່ງ EP ນີ້ໃຫ້ເບິ່ງເຮືອນຊານເພິ່ນເລີຍທ່ານຜູ້ຊົມເນາະ ນ້ອງເພິ່ນ. ເຮືອນຄອກເຮືອນຄົວ ຄົນລະພັກຄົນລະຕອນ. ຫາເງິນເຮັດເຮືອນເອງນີ້ ຫ້ອງເອງນີ້ ຄືຊິພໍແຮງເນາະ ຊິໄດ້ເນາະ. ແມ່ນ. ຄິດວ່າໄດ້ຢູ່ບໍ່ ຄັນຫາເອງ? ຄັນວ່າເດືອນໜຶ່ງ 2-3 ລ້ານໄດ້ຢູ່ ນີ້ເດືອນລ້ານຫ້າ ມັນຊິພໍ. ມີແຕ່ເກັບຫັ້ນແຫຼະ ເກັບໂຮມໄວ້ ຄັນບໍ່ໄດ້ຊື້ຫຍັງ. ຢາກໄດ້ຫ້ອງນອນເປັນຂອງຕົວເອງເດ້ ເຮົາຊື້ເທົ່າລະໜ້ອຍເທົ່າໜ້ອຍມາໂຮມໄວ້ນີ້. ແມ່ນ. ຊື້ປູນ ຊື້ຫີນ ຊາຍ ບລັອກ ເຫຼັກ ອັນນະ ພວກວົງກົບ ໜ້າຕ່າງ ປະຕູ ຊື້ມາເທື່ອລະໜ້ອຍ. ໂອ້ ນັ້ນກະ ອ້າຍວ່າກະໝົດເບິດແລ້ວ ບໍ່ຕ່ຳກວ່າ 10 ລ້ານ ຊື້ໃສ່. ຄ່າສ້າງອີກປະມານ 5-6 ລ້ານ ຂັ້ນຕ່ຳເດ້. ແມ່ນ. ແພງ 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 ແພງ. ເຄື່ອງນີ້ແພງໝົດ ອີ່ຫຍັງກະແພງ. ກວ່າຊິໄດ້ເຮືອນຢູ່ເຮືອນເຊົາ. ເອົາ ເອົາໃຈລຸ້ນເອົາໃຈຊ່ອຍນຳນ້ອງວາດ ເພິ່ນຢາກໄດ້ຫ້ອງນອນເປັນຂອງຕົວເອງ. ກະລອງເບິ່ງ ຄ່ອຍເກັບຄ່ອຍກຳ. ຖ້າຫາກຜູ້ໃຫຍ່ໃຈບຸນເພິ່ນຮັບຊົມຄລິບ ໂອ້ ຢາກຊ່ອຍນ້ອງວາດເດ້. ຊ່ອຍນ້ອງແດ່. ຢາກຊ່ອຍນ້ອງວາດແດ່ເນາະ ເຮັດຫ້ອງນອນໃຫ້ນ້ອງວາດແດ່ ກໍຕິດຕໍ່ເຂົ້າມາໄດ້ເດີ ດຽວບ່າວຈ່ອຍເປັນສະພານບຸນໃຫ້ໄດ້ເນາະ. ໂດຍ. ເຫັນໃຈສາວນ້ອຍຕາດຳໆ ເພິ່ນວ່າຢາກມີຫ້ອງນອນເປັນຂອງຕົວເອງເນາະ ພື້ນທີ່ຂອງຕົວເອງເນາະ. ສາວໆ ພຸ້ນເດ້ ສາມສາວ ພໍດີແລ້ວ ລົງມານອນຢູ່ລຸ່ມນີ້ໝົດກັນພໍດີ. ແມ່ນ. ສະບາຍອີກ ທ່ານຜູ້ຊົມເນາະ. ຈັ່ງໃດກະລໍລຸ້ນນຳກັນເນາະ ຊິມີຜູ້ໃຫຍ່ໃຈບຸນເພິ່ນຍື່ນເຂົ້າມາບໍ່. ກະສຸດທ້າຍແລ້ວກະສຸດແຕ່ວາດສະໜາເດ້. ຊື້ກັບວາດສະໜາ ກະມາລຸ້ນກັບວາດສະໜາອີກ ວ່າດວງເພິ່ນຊິມີບໍ່ ຫຼືວ່າຊິມີຜູ້ໃຫຍ່ໃຈບຸນຍື່ນມືເຂົ້າມາຊ່ວຍເຫຼືອເພິ່ນຫຼືບໍ່ເນາະ. ເອົາ ລໍຕິດຕາມຊົມທ່ານຜູ້ຊົມເນາະ ລໍຕິດຕາມໃຫ້ກຳລັງໃຈນ້ອງເພິ່ນ. ທາງບ່າວຈ່ອຍນີ້ກະໄດ້ແຕ່ເປັນສື່ນຳສະເໜີ ໃຫ້ຜູ້ຊົມໄດ້ຮັບຮູ້ໄດ້ຮັບຊົມນຳກັນເນາະ. ແມ່ນ. ຖ້າເບິ່ງເນາະ ນ້ອງວາດເນາະ. ໂດຍ. ໂອເຄ EP ນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ສະບາຍດີ. ອ້າວ ຈົບງາມແທ້ເນາະ.